ໃນວັນທີ 5 ສິງຫາ 2026 ກົມໃຫຍ່ພະລາທິການກອງທັບປະຊາຊົນລາວ ໄດ້ຫວນຄືນວັນສ້າງຕັ້ງກົມກອງຄົບຮອບ 70 ປີ. ເພື່ອເປັນການຫວນຄືນມູນເຊື້ອ ແລະ ປະຫວັດສາດແຫ່ງການຕໍ່ສູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະ 70 ປີຂອງວຽກງານພະລາທິການ, ທັງເປັນການລຳລຶກເຖິງຜົນງານຄຸນງາມຄວາມດີຂອງພະນັກງານ, ສະມາຊິກພັກ ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ຜູ້ທີ່ເສຍສະຫຼະເລືອດເນື້ອ ເພື່ອພາລະກິດປົດປ່ອຍຊາດ ແລະ ກັບອິດສະຫຼະພາບຄວາມເປັນຢູ່ທີ່ເປັນສຸກຂອງຊາດລາວ, ຜືນແຜ່ນດິນລາວ. ໃຫ້ກຽດເຂົ້າຮ່ວມໃນພິທີແມ່ນໂດຍສະຫາຍພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ ແລະ ໃນພິທີທັງສະຫາຍພົນຕີ ຈັນດີ ສຸລີວົງສັກ ກຳມະການຄະນະປະຈຳພັກ ກະຊວງປ້ອງກັນປະເທດ, ເລຂາຄະນະພັກກົມໃຫຍ່, ຫົວໜ້າກົມໃຫຍ່ພະລາທິການກອງທັບ ໄດ້ກ່າວປາໄສເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກົມໃຫຍ່ພະລາທິການກອງທັບປະຊາຊົນລາວຄົບຮອບ 70 ປີ. ໃນວັນທີ 5 ສິງຫາ 1956 ຫາວັນທີ 5 ສິງຫາ 2026 ວ່າ ການຫວນຄືນໃນໄລຍະຕົ້ນຂອງການປະຕິວັດລະຫວ່າງປີ 1949 ຫາປີ 1954 ເຊິ່ງເປັນໄລຍະຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ, ວຽກງານພະລາທິການແມ່ນຍັງກະທັດຮັດ ແລະ ເບົາບາງທີ່ສຸດ. ກອງທັບປະຊາຊົນລາວທີ່ກຳເນີດຂຶ້ນໃນວັນທີ 20 ມັງກອນ 1949 ໄດ້ເຄື່ອນໄຫວພາຍໃຕ້ທິດນຳທີ່ວ່າ ມີອັນໃດໃຊ້ອັນນັ້ນ, ສ່ວນອາວຸດແມ່ນຕີເອົານຳສັດຕູ. ຕໍ່ໜ້າສະພາບການທີ່ຫຍຸ້ງຍາກ, ພວກເຮົາບໍ່ພຽງແຕ່ຮັບປະກັນທາງດ້ານພະລາທິການໃຫ້ກຳລັງປະກອບອາວຸດຂອງຕົນເອງເທົ່ານັ້ນ, ແຕ່ຍັງຕ້ອງໄດ້ຮັບປະກັນໃຫ້ກຳລັງອາສາສະໝັກຫວຽດນາມອ້າຍນ້ອງອີກດ້ວຍ. ເພື່ອຕອບສະໜອງກັບສະພາບການນັ້ນ, ມາຮອດວັນທີ 5 ສິງຫາ 1956 ສູນກາງພັກໄດ້ມີດຳລັດສ້າງຕັ້ງຫ້ອງພະລາທິການຂອງກະຊວງປ້ອງກັນປະເທດຂຶ້ນຢ່າງເປັນທາງການ. ໂດຍແມ່ນສະຫາຍ ທິດມວນ ສາວຈັນທະລາ ເປັນຜູ້ຮັບຜິດຊອບ. ໃນເບື້ອງຕົ້ນ, ອົງການພະລາທິການມີຈຳນວນພົນພຽງ 506 ສະຫາຍ, ແບ່ງອອກເປັນບັນດາພະແນກການ ເຊັ່ນ ພະແນກແຜນການ, ພະແນກການເງິນ ແລະ ບໍລິໂພກ, ພະແນກເພີ່ມພູນ ແລະ ລຳລຽງ, ພະແນກຍຸດໂທ, ພະແນກອຸປະໂພກ, ພະແນກເສນາຮັກ ແລະ ກຳລັງຂົນສົ່ງທາງບົກ. ນັບແຕ່ນັ້ນມາ, ວັນທີ 5 ສິງຫາ 1956 ຈຶ່ງກາຍເປັນຂີດໝາຍປະຫວັດສາດ, ເປັນວັນສ້າງຕັ້ງຫ້ອງພະລາທິການຢ່າງເປັນທາງການ, ກາຍມາເປັນກົມໃຫຍ່ພະລາທິການກອງທັບປະຊາຊົນລາວໃນປັດຈຸບັນ ທີ່ມີກົງຈັກການຈັດຕັ້ງທີ່ເປັນລະບົບຄົບຊຸດ ແລະ ຕະຫຼອດໄລຍະແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ. ພະນັກງານນັກຮົບພະລາທິການຍັງໄດ້ລົງຮາກຖານກໍ່ສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຊ່ວຍເຫຼືອປະຊາຊົນ, ພັດທະນາເສດຖະກິດສັງຄົມ, ສ້າງບ້ານພັດທະນາ, ລົບລ້າງຄວາມທຸກຍາກ, ພັດທະນາຊົນນະບົດໃຫ້ເປັນຕົວເມືອງ, ຊ່ວຍເຫຼືອຜູ້ປະສົບໄພພິບັດທຳມະຊາດ ແລະ ປະກອບສ່ວນໃນວຽກງານຈຸດສຸມຕ່າງໆທີ່ພັກລັດມອບໝາຍໃຫ້. ທຸກຜົນງານທີ່ຍາດມາໄດ້ນັ້ນ ລ້ວນແລ້ວແຕ່ແມ່ນເກີດຈາກຄວາມບຸກບືນ, ຄວາມເສຍສະຫຼະ ແລະ ຄວາມຈົງຮັກພັກດີຂອງນັກຮົບພະລາທິການທຸກສະຫາຍ, ເຊິ່ງໄດ້ສືບຕໍ່ຖະໜອມບຳລຸງຮັກສາມູນເຊື້ອອັນຈົບງາມຂອງກອງທັບປະຊາຊົນລາວ ໃຫ້ສ່ອງແສງສະຫວ່າງໄສວຕະຫຼອດມາ. ໃນພິທີຍັງໄດ້ມີການປະດັບຫຼຽນໄຊແຮງງານຊັ້ນໜຶ່ງ, ຊັ້ນສອງ ໃຫ້ບັນດາກົມກອງທີ່ຂຶ້ນກັບກົມໃຫຍ່ພະລາທິການກອງທັບປະຊາຊົນລາວຕື່ມອີກ.